ຕອນນີ້ຕູ້ມີກໍຈະເອົາປີກ້ວຍອີກ ໂພນ ເອົາປີກ້ວຍ ເອົາໄປເຮັດຫຍັງປີມັນນີ້ ໄປໃຫ້ຜູ້ສາວອີກ. ເອີ. ປ້າ ຜູ້ສາວນີ້ກິນທັງໝາກກິນທັງປີ. ໂອ້ ຕູ້ມີນີ້ຈັດໄປທຸກສິ່ງທຸກຢ່າງໃຫ້ຖືກໃຈຜູ້ສາວເດ້ນີ້ ເພິ່ນວ່າ. ໂອ້ຍ. ກາບສະບາຍດີ ຫຼືວ່າສະຫວັດດີ FC ຝັ່ງໄທຝັ່ງລາວ ຫຼືວ່າຕ່າງປະເທດ ກໍຍິນດີເຂົ້າສູ່ຊ່ອງບ່າວໜອມພາມ່ວນເຊັ່ນເກົ່າເຊັ່ນເດີມພີ່ນ້ອງ. ມື້ນີ້ກໍຊິໄປຫາຕູ້ມີອີກແລ້ວພີ່ນ້ອງ. ຜູ້ສາວໂທມາບອກວ່າໄປຮັບຕູ້ມີມາຫຼິ້ນນຳແດ່ ຄິດຮອດ ເພິ່ນວ່າ. ໂອ້ຍ ຜູ້ສາວກໍຄິດຮອດອີ່ຫຼີ ເພິ່ນວ່າ. ໂອ້ຍ ເພິ່ນວ່າມື້ນີ້ກໍຈັດຕາມຄຳຂໍ ມື້ນີ້ເຮົາຕ້ອງໄປຮັບຕູ້ມີໄປຫາຜູ້ສາວ. ຜູ້ສາວສັ່ງຄວາມວ່າຢາກກິນໝາກກ້ວຍ ເພິ່ນວ່າ ແຕ່ໝາກກ້ວຍຍັງບໍ່ສຸກ ເພິ່ນຕັດໃໝ່ໆ ສົດໆ ຮ້ອນໆ ຊິໄປຝາກຜູ້ສາວທັງໝາກທັງປີພີ່ນ້ອງ. ໂອ້ຍ ພີ່ນ້ອງ ໄປ ເຮົາຕ້ອງໄປເບິ່ງໄປຊົມນຳກັນ ບໍ່ຕ້ອງ ໄປຊົມນຳກັນວ່າຕູ້ມີຊິວ່າແນວໃດພີ່ນ້ອງ. ຖ້າຜູ້ໃດໄດ້ເບິ່ງໄດ້ຊົມແລ້ວກໍຢ່າລືມກົດໄລກົດແຊ ຫຼືວ່າກົດຕິດຕາມຊ່ອງບ່າວໜອມພາມ່ວນເຊັ່ນເກົ່າເຊັ່ນເດີມພີ່ນ້ອງ ເພື່ອບໍ່ພາດໃນການອັດຄລິບໃຫ້ພີ່ນ້ອງເບິ່ງຄືເກົ່າຄືເດີມພີ່ນ້ອງ. ໄປ ບໍ່ຕ້ອງຊັກຊ້າເສຍເວລາ ເຮົາຕ້ອງໄປຄຸຍໄປລົມກັບຕູ້ມີ ເພິ່ນຊິວ່າຈັ່ງໃດ ເພິ່ນຊິໄປຫາຜູ້ສາວຫຼືບໍ່ໄປພີ່ນ້ອງ. ເຮົາຕ້ອງໄປເບິ່ງໄປຊົມນຳກັນ ໄປຟັງນຳກັນ ເພິ່ນຊິວ່າຈັ່ງໃດ ໄປເລີຍ. ປ້າ ຕອນນີ້ກໍມາຮອດເຮືອນພໍ່ໃຫຍ່ມີແລ້ວພີ່ນ້ອງ. ບໍ່ຮູ້ວ່າເພິ່ນຊິຢູ່ເຮືອນບໍ່ພີ່ນ້ອງ. ນີ້ແຫຼະເຮືອນເພິ່ນ ເຮືອນນ້ອຍໆ ພີ່ນ້ອງ. ປ້າ ເກີບເພິ່ນຢູ່ພີ່ນ້ອງ ໜ້າຈະຢູ່. ປ້າ ເພິ່ນນັ່ງຢູ່ເຮືອນ ນັ່ງຢູ່ເຮືອນ. ປ້າ ໂທ້ ສະບາຍດີ ສະບາຍດີ ສະບາຍດີ. ປ້າ ໂທ້ ປ້າ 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 ໂທ້ ປ້າ ເປັນຈັ່ງໃດ ເຮົາສັ່ງຄວາມຄືບໍ່ເຫັນມາ? ໃຜ? ໂທບອກນຳ ໃຫ້ບັກນ້ອຍ ໂທບອກນຳໄອ້ແກນວ່າໃຫ້ພໍ່ບ່າວນ້ອຍມາເດີ ຊິຊວນໄປຊື້ເຂົ້າວ່າ. ເຮົາອອກໄປສົ່ງເງິນເຂົາແຕ່ມື້ນັ້ນພຸ້ນແລ້ວ ມາວ່າເຮົາກໍມາຮອດແລ້ວ ເຮົາກໍອອກໄປສົ່ງໃຫ້ມັນ. ໃຫ້ເຂົາແລ້ວບໍ່ເງິນຫັ້ນ? ເອີ ໃຫ້ແລ້ວ. ໃຫ້ຖືກຢູ່ບໍ່ໃບ 500? ເອີ ກໍຖືກແລ້ວໃບ 500. ເອີ ບໍ່ເປັນຫຍັງຊະ. ເອີ ບັກນ້ອຍກໍວ່າຢາກມາແລ້ວເພິ່ນວ່າ. ເອີ ເອີ ໂອ້ຍ ມາໄປກິນເຂົ້າຊະເດວ່າ. ເອີ ມີກິນຍົກຊຸມື້ນະ ບໍ່ໄດ້ໄປຂໍທານດອກ. ແຕ່ ເອົານຳເອື້ອຍນຳນ້ອງກໍພໍໄດ້ກິນຢູ່ດອກ. ແຕ່ສ່ຳເຂົ້າ ພໍ່ຜູ້ດຽວນີ້ກໍຍັງພໍແຮງແລ້ວວ່າ. ບໍ່ ມັນຈຳເປັນແຫຼະ ມັນບໍ່ມີງານເຮັດ. ອໍ ງານບໍ່ດີ. ເອີ ງານບໍ່ດີ ເລີຍຊິມາພັກຜ່ອນກ່ອນ. ເຈົ້າ ເຈົ້າ. ຫຍ້າມັນ ເຮັດຫຍັງຢູ່ແຕ່ລະມື້ນີ້ ເຈົ້ານີ້ເຮັດຫຍັງ? ບໍ່ໄດ້ເຮັດຫຍັງ ຢູ່ຊື່ໆນີ້ແຫຼ້ວ. ຄືວ່າບໍ່ໄດ້ນັ່ງຢູ່ກົກໆແກກໆ? ເອີ ເຮັດໄປແລ້ວມັນຄືມັນບໍ່ຫັ້ນແຫຼະ ໂອ້ ຂຸດໄປກົກໆແກກໆ ແລ້ວກໍຢ່າ. ເບິ່ງກວ່າພີ່ ພີ່ນ້ອງ ຂອງຢູ່ຂອງກິນ ເຮືອນຕູ້ມີ ພີ່ນ້ອງ. ໂອ້ ພື້ນທີ່ປູກເຮືອນເພິ່ນກໍພໍດີ ເບິ່ງ ຄົນດຸຄົນໝັ່ນ ເບິ່ງກໍເດີ່ນເຮືອນນະ ປານ ຖ່າຍອັນນີ້ ຜູ້ສາວວ່າຢາກເບິ່ງຢູ່ເຮືອນ. ເອີ ປານເດີ່ນວັດເຮືອນເພິ່ນ. ໂອ້ຍ ເບິ່ງໂພ ສະອາດສະອ້າງໄດ້ ເທິງເລື່ອງດັ່ງນ້ອຍກໍ ໂອ້ໂຫ ສຸດຍອດພີ່ນ້ອງ. ໂອ້ ໝາກຖົ່ວ ໝາກບວບ ໝາກ ໂອ້ ຂອງກິນສາລະພັດຢ່າງ ໝາກກອກ ໝາກກ້ວຍ ພີ່ນ້ອງ ເຮືອນເພິ່ນກໍນ້ອຍໆ ພີ່ນ້ອງ. ໂອ້ ບໍ່ໄດ້ຢູ່ເນາະ ເສຍຫຍ້າສວນນີ້ແຫຼະເນາະ ບໍ່ໄດ້ຢູ່ເຈົ້າ. ເຈົ້າ ເຈົ້າ ເຈົ້າ. ທາງພຸ້ນກໍເພິ່ນປູກກ້ວຍພີ່ນ້ອງເອີຍ ເຕັມໝົດພຸ້ນ. ນຳສວນນີ້ແຫຼະ ກ້ວຍປູກໃໝ່ພຸ້ນ. ປູກໃໝ່ກໍມີເນາະ. ເອີ ພວກກຳລັງຂຶ້ນ 10 ປາຍກໍ ແນວຄົນດຸໝັ່ນ ຢູ່ໃສກໍບໍ່ອົດ ຄືເພິ່ນວ່າເນາະ. ເກືອບບໍ່ຮອດ 20 ຂຸມແລ້ວຢູ່ຫັ້ນກໍໄດ້. ປູກຂາຍຫຼືປູກກິນນີ້? ປູກກິນນີ້ແຫຼະ. ເຫຼືອກິນກໍຂາຍເນາະ ຄັນມີຄົນຊື້ເນາະ. ເຈົ້າ ເຈົ້າ ເຈົ້າ. ປ້າ ແບບນີ້ຜູ້ສາວມາເຫັນເຂົາກໍມັກແລ້ວ ແບບຊີ້ເນາະ. ເອີ ມີແນວຢູ່ນີ້ກິນ ກໍໃຜມາກໍເຂົາກໍຢາກ. ຄືວ່າເນາະ ຂອງຢູ່ຂອງກິນ ພີ່ນ້ອງຈັກມັນມາແຕ່ໃສ ຄືເພິ່ນເວົ້າເນາະ. ຄືຈະເວົ້າຫັ້ນແຫຼະ ແບບວ່າຄືຈະເວົ້າຫັ້ນແຫຼະ. ໂດຍ ໂດຍ ໂດຍ. ຄັນອັນມີແນວກິນແລ້ວ ພີ່ນ້ອງຈັກມາແຕ່ໃສ. ແມ່ນ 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 ຄັນບໍ່ມີລະມິດອິງຕິງເນາະ. ເອີ ເຂົາກໍຄິດວ່າ ເຂົາກໍບໍ່ເຫັນແນວ ຄິດວ່າຢາກໄດ້ຢາກກິນ ແມ່ນ. ເຂົາກໍຄິດວ່າຊິໄປກິນຫຍັງນຳລາວ ລາວຊິມີຫຍັງ. ໂດຍ ໂດຍ ໂດຍ. ເອີ ເຂົາກໍຊິວ່າແນວນັ້ນແຫຼະໄປ. ເຮົາຍັງມີເຫື່ອມີແຮງເນາະ. ເຈົ້າ ເຈົ້າ. ຕ້ອງເຮັດ ປູກໝາກໝີ່ ປູກໝາກມ່ວງ ຊ່ຳປູກຊ່ຳຝັງນີ້ກໍພໍໄດ້ຢູ່ດອກ. ພໍໄດ້ຢູ່ໄດ້ກິນເນາະ. ໝາກຖົ່ວນີ້ຈົນບໍ່ຢາກເນາະ ເຕັມໝົດພຸ້ນ. ອັນໃດ? ໝາກຖົ່ວກໍຫຼາຍ. ເອີ. ໝາກຖົ່ວປີໃຊ່ແມ່ນບໍ່? ເກັບເອົາເດີ ເກັບເອົາເດີ ຄັນຢາກເດີ. ໝາກຖົ່ວປີບໍ່? ອັນໃດ? ເອີ ໝາກຖົ່ວປີນີ້. ໝາກຖົ່ວໄຮ່ເນາະ ປີລະເທື່ອເນາະ. ເຈົ້າ ໝາກຖົ່ວນີ້ກໍຫາກິນຍາກຄືກັນເດ້. ແມ່ນ. ປີລະເທື່ອມັນອອກແມ່ນບໍ່? ເອີ. ໂອ້ ຜູ້ສາວໂທມາ. ເອີ ບໍ່. ໂອ້ຍ ວ່າໃສແຫຼະ ຜູ້ບ່າວເພິ່ນຄືບໍ່ເຫັນມາຫາໜຶ່ງວ່າ. ເອີ. ເຮົາລະບອກວ່າວັນອາທິດເດີ ຕອນນີ້ຍາກວຽກ ເຮົາວ່າ. ເອີ ວັນອາທິດແລ້ວເພິ່ນກໍສັ່ງຄວາມມາເດ້. ເອີ ກໍເວົ້າ ເພິ່ນສັ່ງຄວາມໝາຍ ຂ້ອຍຢາກກິນໝາກກ້ວຍເວີຍ ໃຫ້ເພິ່ນເອົາໝາກກ້ວຍແດ່ເດີ ເພິ່ນວ່າຊັ້ນເນາະ. ເພິ່ນວ່າຢາກກິນໝາກກ້ວຍ ມີຢູ່ບໍ່ໝາກກ້ວຍນະ? ມີຢູ່ ຍັງບໍ່ທັນສຸກ. ມັນດິບແມ່ນບໍ່? ເອີ ຍັງບໍ່ໄດ້ຕັດໃນເຄືອຢູ່ບໍ່? ຍັງບໍ່ໄດ້ຕັດລົງຫວາ? ຍັງຢູ່ໃນເຄືອຢູ່. ເອີ ຫາກແກ່ແລ້ວເນາະ. ແກ່ແດ່ແລ້ວ. ແລະເພິ່ນເວົ້າວ່າກ້ວຍດິບກໍຊິເອົາ ເພິ່ນວ່າ. ເອີ ເອົາມາໂລດ ເພິ່ນວ່າ ຢ້ານບໍ່ມີ ຢ້ານເຈົ້າບໍ່ມາ. ຄັນວ່າບໍ່ ອັນ ເອົາມັນດິບກໍຊິ ພຸ້ນແຫຼະ ອອກໄປຊື້ເອົາຢູ່ພຸ້ນແລ້ວ ກ້ວຍສຸກໄປ ຝາກ. ບໍ່ ເອົາໝາກກ້ວຍເອງນັ້ນແຫຼະ ບໍ່ຕ້ອງຊື້ດອກ. ເອີ ໄດ້ ປະຢັດເງິນໄວ້. ໄດ້ ເງິນ ມັນກະເງິນຄູ່ມື້ນີ້ຫາຍາກ ມີຂອງຕົວເອງ ເອົາຂອງຕົວເອງ. ຢ້ານວ່າອັນ ຜູ້ສາວເພິ່ນຕິວ່າໝາກກ້ວຍດິບ ມາກໍບໍ່ໄດ້ກິນແຫຼະ ເພາະວ່າ ເພິ່ນວ່າໄປຊີ້ໄດ໋. ບົ່ມເອົາ. ເພິ່ນເວົ້າວ່າດິບກໍເອົາໄປບົ່ມເອົາເອງ ເພິ່ນວ່າ. ເອີ ເພິ່ນເວົ້າໄປຊີ້ ຂ້ອຍວ່າຍັງບໍ່ສຸກ ໃຫ້ລາວບົ່ມກ່ອນ. ບໍ່ ດິບກໍເອົາ ເພິ່ນວ່າ. ເອີ ເອົາດິບໄປໂລດ ຕາມໃຈຜູ້ຍິງເຂົາເວົ້າ. ເອີ ຢາກໄດ້ປີແດ່ໄປໃຫ້ ຢາກໄດ້ປີແດ່. ປີກ້ວຍມີຈັກອັນ ປີກ້ວຍນະ? ອັນໃດ ມີສອງ. ສອງ ເອີ ປີກ້ວຍນຳແລ້ວ ແລ້ວກໍເອົາໝາກກ້ວຍດິບໄປຈັກສອງຫວີເນາະ ພໍ່ເນາະ. ເອີ ເຈົ້າ ເຈົ້າ ສອງຫວີໄປໃຫ້ສາວແພງ ເຈົ້າ ຫວີໜຶ່ງເນາະ. ເຈົ້າ ສອງຄົນ. ໂອ້ ມື້ນີ້ຕ້ອງຜູ້ສາວລໍແລ້ວມື້ນີ້ຫາ. ເຈົ້າ ເຈົ້າ ມື້ນີ້ໄປ ເພາະວ່າອີກໄດ້ໄປຮອບນີ້ຊິເຫິງໄດ໋ ບັດນີ້ໄດ໋. ເອີ ຊິເຫິງ ກໍຢ້ານວ່າລາວຕັດອ້ອຍຕັດຫຍັງ ເຮົາຄິດວ່າຊິໄປລົບກວນລາວ ລາວກໍຫາເງິນຫາຄຳ. ແມ່ນໆໆ ຕັດອ້ອຍກໍໄປໄດ້ ເພິ່ນວ່າ. ເອີ ຕັດອ້ອຍກໍໄດ້ ເພາະວ່າມື້ນີ້ຕ້ອງ ມັນເສຍເວລາຂອງລາວ ລາວຫາເງິນຫາຄຳບໍ່ ພໍໄດ້ຊື້ຢູ່ຊື້ກິນເນາະ. ຄັນບັດເຮົາໄດ້ກໍແມ່ນຢູ່ດອກ ບັດເຮົາບໍ່ໄດ້ກໍຈັກຊິເອົາໃສໃຫ້ລາວ. ໂດຍ ໂດຍ ໃຫ້ລາວຫາເງິນຫາຫຍັງ ຫຼືແຕ່ລາວບໍ່ມີວຽກ. ຂ້ອຍນຶກວ່າໃສເດ້ ພໍ່ຕູ້ມີນີ້ຄືງຽບແທ້ເດ້ ວ່າຄືບໍ່ເຫັນມາ. ຂ້ອຍໂທບອກນຳບ່າວນ້ອຍ ວ່າບອກປ້າແມ່ແກ່ນເດີ ໃຫ້ຕູ້ເພິ່ນມາຫາຂ້ອຍ ຂ້ອຍຊິຊວນໄປຊື້ເຂົ້າກິນ ວ່າເຂົ້າສານ ວ່າຊື້ເຂົ້າເປືອກແລ້ວໄປສີເນາະ. ເອີ ແລະ ເຈົ້າ ແລະມີຄົນເອົາເຂົ້າມາໃຫ້ເຈົ້າແລ້ວ? ເອີ ໃຫ້ຫຼາຍປານໃດ? ມີແລ້ວ ເອີ ໃຫ້ຫຼາຍປານໃດ? ກໍບໍ່ຫຼາຍປານໃດນີ້. ບໍ່ ບໍ່ເອົາອອກມາໃຫ້ເລີຍ. ເອີ ມີພີ່ນ້ອງເພິ່ນເອົາເຂົ້າສານມາສົ່ງ ແລ້ວວ່າຈະພາວຊື້ ເພິ່ນວ່າ. ກໍນີ້ເດ້. ໂອ້ ນີ້ບໍ່? ນີ້ ເອີ ຫຼາຍເຕີບນີ້ກໍໄດ້ລະ. ເອີ 2-3 ອາທິດເນາະ. ເອີ ກິນຜູ້ດຽວມັນກໍບໍ່ເປືອງເນາະ. ເຈົ້າ ເຈົ້າ ເຂົ້າໃໝ່ຈ້ະແມ່ນບໍ່? ເຈົ້າ ເຂົ້າໃໝ່ຫັ້ນແຫຼະ. ກ່ຽວກໍແລ້ວແລ້ວເພິ່ນວ່າ. ເອີ ເຂົ້າສົ່ງກໍຕໍ່ໄປເຮົາກໍຊື້ໄວ້ເອງແດ່. ເອີ ອັນນັ້ນ ຄັນມີເວລາເນາະ. ຄັນວ່າເຮົາເບິດແລ້ວ ເຮົາຈັ່ງຊື້ດອກ. ໂດຍ ບໍ່ໝົດກໍຊື້ໄວ້ເລີຍ ເພາະວ່າຊ່ວງນີ້ພວກເຂົ້າໃໝ່ຢູ່ເດ້. ເອີ ນັ້ນແຫຼະຈັ່ງວ່າ ຊື້ໄວ້ແລ້ວກໍຊື້ມາໄວ້ ຊື້ໄວ້. ດຽວພວກມີເງິນນີ້ຊື້ໄວ້ກ່ອນ. ເອີ ເທື່ອລູກມາໄດ້ຊິກິນອີ່ຫຍັງ? ເນາະ ລູກສອງ ລູກອີກມາອີກກໍຈະຊິເປືອງໄດ້ສອງຄົນກິນແມ່ນວ່າ? ເຈົ້າ ເຈົ້າ ແມ່ນ ເຈົ້າ. ໂອ້ ເປັນຈັ່ງໃດ ບໍ່ໄດ້ຝັນເຫັນຜູ້ສາວບໍ່? ບໍ່ໄດ້ ສະໝໍຢູ່ໄດ໋. ໂອ້ ບໍ່ແມ່ນບໍ່ມັກຜູ້ສາວບໍ່ ຈັ່ງບໍ່ຝັນເຫັນ? ກໍມັກຢູ່. ຮະ? ກໍມັກຢູ່ວ່າ ບໍ່ແມ່ນວ່າບໍ່ມັກ ມັກຢູ່. ຄັນຄົນມັກນະຕ້ອງຝັນເຫັນນະ. ບໍ່ໄດ້ ບໍ່ໄດ້ຝັນ. ຖືວ່າເປັນຄົນຢາກນອນແຮງບໍ່ວະ? ເປັນຈັ່ງໃດຈັ່ງນອນແຮງ? ນຶກແນ່ໃສ່ຢູ່ວ່າ ໃຫ້ມັນຄວາມຝັນ ຕ້ອງຄວາມຝັນກັບເຈົ້າຂອງນີ້ ຫັດສະໝອຍ ບໍ່ຄິດເລີຍ. ແນວອື່ນເດ້ ແນວອື່ນເດ້ ແນວອື່ນຝັນບໍ່ ແນວອື່ນ? ບໍ່ໄດ້ ແນວອື່ນກໍບໍ່ໄດ້ຝັນ. ຟັງເວົ້ານີ້ນອນກາງຄືນບໍ່ໄດ້ຝັນຫຍັງເລີຍເຈົ້າ. ບໍ່ ນອນດີເລີຍເນາະ. ເອີ ນອນດີ. ຈັກນອນບໍ່ຫຼັບ? ເອີ ຫຼັບຢູ່ ບັດຫຼັບ ຫຼັບຢູ່ບໍ່? ເອີ ຄັນວ່າແຕ່ຫົວຄ່ຳກໍບໍ່ຫຼັບແຫຼະ. ຫຼັບດຶກບໍ່ ຈະຫຼັບ? ເອີ ນອນຫຼັບດຶກບໍ່? ກໍຄິດໃສ່ຜູ້ສາວແດ່ກໍປານນັ້ນແຫຼະ. ໂອ້ ບໍ່ແມ່ນຄິດແບບຄືວ່າຄິດໄປມະລຶກກຶກກືຍຫັ້ນບໍ່? ເອີ ຢ້ານຄິດວ່າ ໂອ້ ຄັນຊິເອົາເມຍນີ້ຊິເຮັດຫຍັງໄດ້ເດ້ ຊິຊວນລູກເມຍມາກິນຫຍັງເດ້ ວ່າຊີ້ບໍ່? ມັນກໍ ນາກໍບໍ່ໄດ້ເຮັດຊີ້ເນາະ. ກໍແມ່ນປານຫຍັງແຫຼະ ຄິດໄປຊັ້ນບໍ່? ເຈົ້າ ເຈົ້າ. ຄັນສົມມຸດວ່າຜູ້ສາວເອົາອີ່ຫຼີເນາະ. ເອີ ຊຸມື້ນີ້ ແຕ່ວ່າຄືລາວເວົ້າແລ້ວ ຄັນເອົານີ້ແມ່ນວ່າໃຫ້ສູ້ເດ້ລາວວ່າ. ໂດຍ ໂດຍ ໂດຍ. ເອີ ໄປສູ້ຢູ່ພຸ້ນລາວ. ເພິ່ນເວົ້າ ແລ້ວ ບໍ່ມີຄົນ ເອີ ບໍ່ເມືອບໍ່? ເພິ່ນວ່າໃຫ້ສູ້ຄັນເອົາ. ເອີ ໂອ້ ງົວກໍຊິບໍ່ມີຜູ້ລ້ຽງອີກລາວ ລາວ ລາວໄປມີງົວເນາະ. ໂດຍ ໂດຍ ໂດຍ. ເຈົ້າກໍມີຄືກັນແຫຼະງົວ ຈັກໜ້ອຍບັກນ້ອຍມານີ້ຈະເອົາງົວມາແລ້ວນີ້. ເອີ ຄັນບໍ່ມີບ່ອນລ້ຽງໄປປະໄວ້ສວນເຮົາເດີ ບອກບັກນ້ອຍເດີ. ແມ່ນໆ ໄປປະໄວ້ຢູ່ພຸ້ນ ເຮົາຊິລ້ຽງ. ໂອ້ ສະບາຍເລີຍຫັ້ນ ມັນ ເອີ ສະບາຍ. ຄືວ່າຍາມແລ້ງນະມັນນັ້ນແຫຼະ ຍາມແລ້ງກໍບໍ່ໄດ້ປ່ອຍງົວເຮົາ ປີນີ້ບໍ່ປ່ອຍເລີຍໄດ໋. ໂອ້ ເຮົາຊິເອົາໄວ້ສອງສວນ ສວນລ່າງຕອນທ່ຽງເອົາໄວ້ລົງໄປຢູ່ນ້ຳ ຕອນເຊົ້າເຮົາຈະເອົາໄວ້ຢູ່ສວນເທິງ ເພາະວ່າມີສອງບ່ອນເດ້. ເຈົ້າ ເຮົາສະບາຍຢູ່ແລ້ວ ງົວຍັງເຫຼືອງົວຫ້າໂຕ ຂ້ອຍເອົາມາອີກຈັກສີ່ຫ້າໂຕມາ. ເອີ ເພາະວ່າຍາມມັນອຶດ ມີນ້ຳມີໃນສະບາຍ. ໂອ້ ໄດ້ຟັງເວົ້ານີ້ ນອນບໍ່ຫຼັບ ຫຼັບໆນິດໆໜ້ອຍໆ ຫຼັບໆຕື່ນໆ ເຈົ້າ ຟັງເວົ້ານີ້ຄິດໃສ່ຜູ້ສາວແນ່ໆ ມັນກໍຊິໄປຮູບນັ້ນແຫຼະ ຫາກຟັງສຽງເວົ້ານີ້ ຜູ້ສາວຢາກຄຸຍກັບເຈົ້າ ໂທຫາຂ້ອຍມື້ຊືນນີ້ ໂທຫາຂ້ອຍຫາ ໃສວ່າຕູ້ເພິ່ນບໍ່ໄດ້ມານອນນຳເຈົ້າວ່າ ບໍ່ ຂ້ອຍວ່າບໍ່ເຫັນເພິ່ນມາ ຫຼືຂ້ອຍໂທບອກເຂົາໃຫ້ລາວມາກໍບໍ່ເຫັນມາ ຫຼືວ່າລາວບໍ່ສະບາຍບໍ່ ວ່າເລີຍເຮົາມາຈອບເຈົ້າໄດ້ນີ້ນະ ເຈົ້າ ບໍ່ໄດ້ວ່າຊິມາຫຍັງ ມາຈອບເຈົ້າ ນຶກວ່າເຈົ້າບໍ່ສະບາຍຫັ້ນນະ ເຈົ້າ ເຈົ້າ ຂ້ອຍລະວ່າຂີ່ລົດມາຈອບເບິ່ງເຈົ້າ ຂອບໃຈ ຂອບໃຈ ມາຈອບຢ້ານ ຂອບໃຈ ບໍ່ສະບາຍ ເຈັບໄຂ້ ເຈັບໄຂ້ໄດ້ພະຍາດຫັ້ນນະ ກໍເລີຍວ່າ ເຈົ້າ ພາວມາເບິ່ງ ເຈົ້າ ໄລ່ງົວເຂົ້າສວນ ແລ້ວພາວມາຈອບເບິ່ງເຈົ້າ ບັດມາຮອດ ບັດເສຍຫຍ້າຢູ່ຈຶບໆ ໂອ້ຍ ວ່າ ຄືບໍ່ມາ ວ່າ ສັ່ງຄວາມກໍບໍ່ມາ ວ່າ ບໍ່ ມື້ອື່ນ ບໍ່ໄດ້ເປັນໄປສັງ ຟັງເວົ້ານີ້ເນາະ ແຕ່ຄວາມຄາດໝາຍວ່າມື້ອື່ນວ່າ ມື້ອື່ນນັ້ນ ນັດມື້ນີ້ວ່າວັນອາທິດ ມື້ນີ້ ມັນຍັງມື້ອື່ນ ມື້ອື່ນກໍວັນຈັນແລ້ວ ມື້ອື່ນນະ ມື້ອື່ນນະ ພອນກໍບໍ່ໄດ້ໄປນຳບໍ່ມື້ນີ້ ໄປ ເຂົາໄປແລ້ວ ໂອ້ ນີ້ເຮົາໄປນຳຫຼັງ ໂອ້ ຄັນໄປກໍໄປແຕ່ເຊົ້າ ໄດ້ໄປເຮັດແບບ ໄປແຕ່ເກົ່າ ຄ່ຳຈັ່ງໄປ ໂອ້ຍ ບໍ່ແລ້ວລະ ເພື່ອອັນເຮົາອັນ ຄຸຍກັບຜູ້ສາວບໍ່ທັນຄັກເນາະ ຄຸຍກັບຜູ້ສາວຄ່ຳແລ້ວ ເພື່ອມາຮອດ ບໍ່ທັນຮູ້ເລື່ອງຮູ້ລາວ ຊັ້ນບໍ່ ເພື່ອມາຮອດບ່ອນຢູ່ຄ່ຳແລ້ວ ໂອ້ຍ ຟັງບໍ່ເນາະ ກິນເຂົ້າກັບຫຍັງມື້ນີ້ແຕ່ເຊົ້າ ຂົ້ວໄຂ່ໃຫ້ຫະ ໄຂ່ທີ່ຊື້ມື້ນັ້ນນະບໍ່ ບໍ່ ຍັງບໍ່ກິນບໍ່ໝົດບໍ່ໄຂ່ນະ ເທົ່າໃດ ຍັງອັນນີ້ຫະ ກໍຄືປະຢັດແທ້ ກິນມື້ລະຈັກໜ່ວຍ ມື້ລະໜ່ວຍ ມື້ລະໜ່ວຍ ກິນໝົດມື້ ອະໄລ ໄຂ່ນະ ມື້ແລ້ວນີ້ກໍກິນເຄິ່ງໜຶ່ງແຫຼະ ໜ່ວຍໜຶ່ງນັ້ນ ກິນເຄິ່ງໜຶ່ງ ເຈົ້າຄືກິນປະຢັດແຕ່ມື້ລະໜ່ວຍ ກະວ່າຕອນເພນ ຄັນບໍ່ມີທາງໄປກໍແມ່ນຕອນເພນ ຂົ້ວໃສ່ໝາກຖົ່ວກໍໄດ້ນະຫະ ຊອຍໝາກຖົ່ວສີຊັ້ນໆ ແລ້ວກໍຂົ້ວໃສ່ໂລດ ແມ່ນບໍ່ ເອົາໝາກຖົ່ວສຸກກ່ອນ ຈຶ່ງເອົາໄຂ່ລົງ ໃສ່ນ້ຳໜ້ອຍໆ ໂອ້ ມີວິຕາມິນເດ້ ເຮົາກໍໃສ່ເຕັມບໍ່ມັນຫັ້ນແຫຼ້ວ ບໍ່ແມ່ນຊິໃສ່ເກີນໃດ ເຮົາເອົານັ້ນລົງແລ້ວເຮົາມາຕີໃສ່ກະແບະ ແລ້ວເຮົາກໍມາຫວາຍນ້ຳລົງ ມັນເຕັມບໍ່ມັນແລ້ວພໍດີໂລດ ບໍ່ໃຫ້ເຕີມ ບໍ່ໃຫ້ເກີນໄປອີກ ໂດຍ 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 ແລ້ວເອົານ້ຳມັນລົງກ່ອນບາດນີ້ ໂອ້ ນ້ຳມັນພົດແຮງເລີຍເນາະ ມັນເດືອດແຮງເລີຍເນາະ ເຮົາຈະຖອກປາດເອົາໂລດ ແນວໃດມື້ນີ້ຊິໄປຫາບໍ່ຜູ້ສາວ ຜູ້ສາວນັດມື້ນີ້ຊິໄປບໍ່? ກໍວ່າຢາກໄປຢູ່ ຄັນວ່າມີຜູ້ພາໄປ. ອໍ ດຽວນີ້ຫັ້ນຜູ້ສາວສັ່ງຄວາມວ່າ ໃຫ້ຕູ້ຫັ້ນຕັດໝາກກ້ວຍມາໃຫ້ແດ່ເດີ ເພິ່ນວ່າ ແລ້ວເຮົາເວົ້າວ່າໝາກກ້ວຍດິບຊິກິນບໍ່? ດິບກໍກິນ ວ່າຊິມາບົ່ມເອົາເອງ ເພິ່ນວ່າ ເຮັດແນວໃດຊິໄປຕັດກ້ວຍໃຫ້ເພິ່ນບັດນີ້? ຄັນວ່າພໍໃຈແລ້ວກໍແລ້ວແຕ່ ດິບກໍບໍ່ໄດ້ ບໍ່ໄດ້ກຽດດອກ ບໍ່ໄດ້ຂ້ອງຄາຫຍັງເນາະ ຊິໄປຝາກຕາມຜູ້ສາວເນາະ ຕາມບາງທີເນາະ ເຈົ້າ ຄັນເຂົາບໍ່ມັກກໍໄດ້ເປັນພີ່ເປັນນ້ອງເນາະ ເຈົ້າ ແນວນັ້ນແຫຼະ ເປັນພີ່ເປັນນ້ອງ ເປັນເອື້ອຍ ເປັນອ້າຍເປັນນ້ອງກໍດີເນາະ ຄັນບໍ່ແມ່ນດວງວາສະໜາເຮົາເນາະ ໄປຕັດກ້ວຍໃຫ້ເພິ່ນໄປ ໄປ ຈັກໜ້ອຍເສຍເວລາ ໄປຕັດກ້ວຍໃຫ້ຜູ້ສາວກ່ອນພີ່ນ້ອງ ເອົາແມ ໄປຕັດກ້ວຍໃຫ້ ໄປຝາກຜູ້ສາວພີ່ນ້ອງເອີຍ ຕູ້ມີຜູ້ສາວບອກວ່າຢາກກິນໝາກກ້ວຍ ບໍ່ສຸກກໍເອົາ ເພິ່ນວ່າດິບກໍເອົາ ເພິ່ນວ່າຊິບົ່ມເອົາເອງ ມາເຖິງລອງ ຄັນວ່າບັກອ້າລົງມັນກໍແຕກເບິດແລ້ວ ຄ່ອຍໆ ປ່ອຍ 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 ໂອ້ ໝາກກ້ວຍຫວີເຄືອນີ້ບໍ່ ເພິ່ນຈະໄປຝາກຜູ້ສາວພີ່ນ້ອງ ເຮົາຊິເອົາໄດ້ນີ້ນະ ປ່ອຍລົງອີກ ເອົາລົງອີກ ປ່ອຍໂລດນະ ດຶງມາໂລດ ດຶງມາໂລດ ດຽວເຂົາຈະຫາບ ດຶງມາໂລດ ດຶງຕົ້ນກ້ວຍມາໂລດ ໄປຜູກໃສ່ນັ້ນ ງົວດຶງມາໂລດ ໝວບອັນນີ້ນະ ເພິ່ນຊິຕັດໝາກກ້ວຍໄປຝາກຜູ້ສາວພີ່ນ້ອງ ຜູ້ສາວສັ່ງວ່າຈະກິນໝາກກ້ວຍພີ່ນ້ອງ ຈັບ ຈັບ ຮັບ ຮັບ ໃຫ້ຈະຕັດເດີ ຄ່ອຍນວນໂລດນະ ໃຫ້ຈະຈັບຕັດເດີ ບໍ່ ຈັບຈະພີ້ເລີຍ ອັນສູອັນນັ້ນແຮງເດ້ ພັນໆ ຈັກໜ່ອຍ ພໍ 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 ດຶງລົງມາເດ້ ພໍ ພໍ ໂອ້ຍ ມາ ຕັດເອົາ ຕັດຍາວໆ ເດ້ ເອົາເດີ ເດີ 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 ຕັດເດີ ຈຶບ ໂອ້ໂທ້ ວາງກ່ອນ ວາງກ່ອນ ຕັດລົງກ່ອນນີ້ ຕັດໃຫ້ຂາດເລີຍ ວາງກ່ອນ ເຈົ້າ ເຈົ້າ ຕັດໃຫ້ຂາດເລີຍ ເຈົ້າກະລິເມືອໄວ້ກິນເດີ ຕັດໃຫ້ຂາດເລີຍ ບໍ່ໄວ້ນີ້ລະ ມັນສຸກຊິມາດອກ ເພິ່ນຈະຕັດຖິ້ມລົງ ເອົາໄວ້ຊອຍໄວ້ໄກ ຕັດລົງອີກ ຕັດອີກໃຫ້ມັນຕ່ຳໆ ແດ່ ພໍແລ້ວ ປໍ ໃບງາມນີ້ໄປຫໍ່ເຂົ້າຕົ້ມເດ້ເນາະ ເຈົ້າ ເຈົ້າ ໝົກປາເດ້ ປາໄປນີ້ດຽວເປັນຝຸ່ນໄປ ໄປເອົາປາ ໂອ້ ໝາກກ້ວຍເພິ່ນງາມມື້ນີ້ພີ່ນ້ອງ ເພິ່ນຊິໄປຝາກຜູ້ສາວເພິ່ນ ແມ່ໃຫຍ່ຫ່ຽວພີ່ນ້ອງ ບ້ານນັ້ນຜູ້ສາວ ແມ່ໃຫຍ່ ປາໃຄແລ້ວບໍ່ ສຸດຍອດໂຕມີພີ່ນ້ອງ ດຽວໄປ ເບິ່ງສວນລາວນີ້ພີ່ນ້ອງເອີຍ ເປັນຄົນດຸໝັ່ນຂະຫຍັນເລີຍ. ໄປ ເອົາມາ ໄປຕັດອັນນັ້ນ. ເບິ່ງໝາກຖົ່ວນີ້ ໂອ້ຍ ພີ່ນ້ອງ ເບິ່ງໝາກຖົ່ວລາວພຸ້ນ. ຂອງຢູ່ຂອງກິນພີ່ນ້ອງ ຜູ້ໃດໄດ້ພໍ່ໃຫຍ່ມີນີ້ຖືວ່າດວງດີເດີພີ່ນ້ອງເດ້. ເຖິງວ່າແກ່ແຕ່ໃຈ ໂອ້ໂຫ ພີ່ນ້ອງ ເຖິງວ່າລາວຈະແກ່ ແຕ່ວ່າໃຈລາວເກີນຮ້ອຍພີ່ນ້ອງ. ເບິ່ງຂອງປູກຂອງກິນລາວ ເບິ່ງພຸ້ນ ໂອ້ ໝາກຖົ່ວພີ່ນ້ອງ ເຕັມເບິດພຸ້ນ. ໝາກກ້ວຍເພິ່ນຈະໄປຝາກຜູ້ສາວເພິ່ນພີ່ນ້ອງ ພຸ້ນ. ໂອ້ຍ ດອກດາວເຮືອງພຸ້ນ ໝາກຖົ່ວ ສຸດຍອດ ຕູ້ມີ ຄວາມຂະຫຍັນ ບໍ່ຕ້ອງພູດເຖິງພີ່ນ້ອງ ບໍ່ມີຜູ້ໃດຈະຂະຫຍັນສ່ຳເທົ່າມີແລ້ວ. ເບິ່ງບໍ່ ລິແລ້ວເນາະ ໂອ້ ລິເລີຍ ລິເລີຍ. ເບິ່ງເດີ່ນເຮືອນລະນີ້ ເປັນຢູ່ບໍ່ລິ? ໄວ້ໃຫ້ມັນຖືກໝາກມັນເດີ. ເບິ່ງ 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 ເອົາໄມ້ແລ້ວກໍໄປຖ່າຍເດີ ໂດຍ ໂດຍ ໂດຍ. ໃສ່ກະສອບໂລດ ໃສ່ກະສອບໂລດ ສວຍເລີຍ. ເພິ່ນຈະເອົາໝາກກ້ວຍກັບປີກ້ວຍໄປຝາກຜູ້ສາວເພິ່ນພີ່ນ້ອງ. ເຈົ້າ ເຈົ້າ. ນະ ໄປແຕ່ໂຕກໍຢາກອາຍເລີຍ ເນາະ. ນີ້ແຫຼະນ້ຳຈິດນ້ຳໃຈຈາກ ມັນກໍຜິດນັດກັນແລ້ວ ຕູ້ເນາະ. ວ່າມັນກໍ ເພິ່ນຊິເອົາ 2 ຫວີກັບປີກ້ວຍ 2 ປີ. ໂອ້ ພໍດີຄັກແລ້ວນີ້ ໄປຝາກຜູ້ສາວ. ກະສອບ ກະສອບໃໝ່ເລີຍເນາະ. ໂຕ ສອບຍັງບໍ່ໄດ້ໃຊ້ຈັກດີໂລດແຫຼະ. ປາໂຕ ອັນນີ້ບໍ່ ຂອງຈະໄປຝາກຜູ້ສາວນະ ບໍ່ ຂອງໄປຝາກຜູ້ສາວບໍ່ນີ້? ເຈົ້າ ເຈົ້າ ເຈົ້າ. ໂອ້ ຄັກອີ່ຫຼີນີ້ ເພິ່ນເອົາໝາກກ້ວຍ ໝາກປີກ້ວຍກັບໝາກກ້ວຍ ມັດປາກໄປ ໄປເຈີກັນຢູ່ພຸ້ນເນາະ ເຮືອນຜູ້ສາວເນາະ. ເຈົ້າ ເຈົ້າ. ເອີຍ ພີ່ນ້ອງ ມື້ນີ້ກໍໄປພໍ້ກັນຢູ່ເຮືອນຜູ້ສາວເນາະ. ຕອນນີ້ກໍໄດ້ຈົບຄລິບສ່ຳນີ້ເນາະ ບໍ່ມີຫຍັງ. ມື້ນີ້ກໍພຸ້ນແຫຼະ ໄປພໍ້ຢູ່ເຮືອນຜູ້ສາວພຸ້ນແຫຼະພີ່ນ້ອງ. ເອົາເມືອໃສ່ນັ້ນໄວ້ເດີ.